ສະບາຍດີປີໃໝ່ໃຫ້ໝູ່ເພື່ອນ. ຂ້າພະເຈົ້າກໍບໍ່ໄດ້ລົງຄລິບດົນແລ້ວເນາະ. ຄລິບນີ້ເປັນຄລິບທີ່ຂ້າພະເຈົ້າຈະແນະນຳການຝາກເງິນເຂົ້າກັບໂບຣກເກີແວນເທັກມາເກັດເນາະ. ຖ້າທ່ານໃດທີ່ມືໃໝ່ຍັງບໍ່ທັນຮູ້ວິທີຝາກເຂົ້າ, ດຽວມື້ນີ້ຂ້າພະເຈົ້າຈະມາແນະນຳເນາະ. ອັນທີ່ຈິງຂ້ອຍອັນນ່າ ອັດແລ້ວ ແລ້ວກໍກຽມຊິລົງແລ້ວ, ບັດນີ້ຂ້ອຍມາເບິ່ງແລ້ວມີແຕ່ສຽງ ບໍ່ມີຮູບພາບອີ່ຫຍັງປະມານນີ້ເນາະ. ດຽວມາອັດໃຫ້ອີກເທື່ອຮອບສອງ. ກ່ອນອື່ນກະຂໍຝາກຊ່ອງກ່ອນເນາະໝູ່ເພື່ອນ. ສຳລັບໃຜທີ່ຍັງບໍ່ທັນຮູ້ຟໍເລັກແມ່ນຫຍັງ ຫຼືຢາກຈະເທຣດຟໍເລັກໄປນຳກັນເນາະ, ເຊີນໝູ່ເພື່ອນຕິດຕາມໄດ້ເລີຍນະ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເອງ ແລ້ວກະຕອນທີ່ຂ້າພະເຈົ້າອັດຄລິບລົງໃໝ່ໆ ຈະແຈ້ງເຕືອນໝູ່ເພື່ອນແບບທັນທີເລີຍເນາະ. ກໍຂອບໃຈຫຼາຍໆ. ໂອເຄ ໄປເບິ່ງ ກ່ອນອື່ນນະ ໝູ່ເພື່ອນກະລັອກອິນເຂົ້າມາໃນຂອງອັນນ່າ ໂບຣກເກີຂອງແວນເທັກມາເກັດກ່ອນເນາະ. ກ່ອນອື່ນເລີຍນະ ໝູ່ເພື່ອນຈະຕ້ອງມີອັນນ່າ ບັນຊີຂອງ MT4 ຫຼື MT5 ເນາະ. ນີ້ ຖ້າໝູ່ເພື່ອນເຂົ້າມາໃໝ່ທີ່ຍັງບໍ່ໄດ້ເປີດບັນຊີນະ, ຢູ່ບ່ອນນີ້ມັນຈະບໍ່ມີເດີ້ໝູ່ເພື່ອນເນາະ, ມັນຈະເປັນວ່າງເປົ່າເລີຍ ຈະບໍ່ມີ. ບ່ອນນີ້ກໍຄືກັນ ຈະບໍ່ມີນະ, ບ່ອນນີ້ຈະບໍ່ມີເນາະ. ຕົວນີ້ຈະເປັນບັນຊີ. ສ່ວນໃຫຍ່ຂ້າພະເຈົ້າຈະໃຊ້ MT5 ໝູ່ເພື່ອນ, MT4 ຂ້າພະເຈົ້າບໍ່ໃຊ້ລະດຽວນີ້ນະ. ໂອເຄ ໝູ່ເພື່ອນຈະຕ້ອງມີຕົວນີ້. ສົມມຸດວ່າໝູ່ເພື່ອນຍັງບໍ່ມີເນາະ, ຍັງບໍ່ມີບັນຊີ MT4 ຫຼື MT5 ໝູ່ເພື່ອນກໍມາຢູ່ບ່ອນນີ້ ອັນນ່າ ເປີດບັນຊີຊື້ຂາຍເພີ່ມເຕີມເນາະ. ຕົວນີ້ຂ້າພະເຈົ້າໃຊ້ເປັນພາສາໄທ. ນີ້ ໝູ່ເພື່ອນເລືອກໄດ້ເລີຍວ່າໝູ່ເພື່ອນຈະເລືອກເປັນບັນຊີຕົວໃດນະ. ຂ້າພະເຈົ້າມັກກໍຄື MT5 ກໍຄືຂ້າພະເຈົ້າເລືອກເປັນ MT5. ຫຼັງຈາກນັ້ນເລືອກເປັນປະເພດບັນຊີເນາະ. ສົມມຸດວ່າໝູ່ເພື່ອນຈະເລືອກເປັນບັນຊີສະແຕນດາດ ກໍເລືອກເປັນບັນຊີສະແຕນດາດໄດ້ເລີຍ. ແລ້ວກໍເລື່ອນລົງມາເປັນສະກຸນເງິນເນາະ. ສະກຸນເງິນແນະນຳໃຫ້ໝູ່ເພື່ອນເອົາເປັນ USD ເນາະ, ກົດເຂົ້າໄປ. ເລື່ອນລົງອີກ ມັນຈະມີຕົວນີ້ເນາະ, ຕົວນີ້ມັນຈະເປັນ IB ຫັ້ນນະ, ໝູ່ເພື່ອນຈະໃສ່ຫຼືບໍ່ໃສ່ກໍໄດ້ເນາະ. ຕົວເລກ IB ນີ້ຈະເປັນຜູ້ແນະນຳເຮົາຫັ້ນນະ ວ່າເຮົາຢາກຈະສະໜັບສະໜູນໃຜບໍ່ ຫຍັງປະມານນີ້ເນາະ. ແລ້ວກະໝູ່ເພື່ອນເຮັດໝາຍຕິກຊ່ອງນີ້. ຫຼັງຈາກນັ້ນເລື່ອນລົງ ມັນຈະມີຄຳວ່າສົ່ງຕົວນີ້ເນາະ. ອັນນ່າ ມັນຈະສົ່ງເລກບັນຊີ ແລ້ວກະລະຫັດ MT4 ຫຼື MT5 ໄປຍັງອີເມວຂອງເຮົາເນາະ, ໃຫ້ໝູ່ເພື່ອນໄປຈົດເອົາຢູ່ໃນອີເມວເນາະ. ຕອນໝູ່ເພື່ອນສະໝັກຈະຕ້ອງເປັນອີເມວທີ່ໃຊ້ໄດ້ເດີໝູ່ເພື່ອນເດີ. ຕອນນີ້ໄປເບິ່ງໂຕອັນນ່າ ການຝາກເງິນເນາະ, ມາທີ່ສາມຂີດ. ຕົວນີ້ຂ້າພະເຈົ້າໃຊ້ເປັນເວີຊັນມືຖື. ອັນໃນການຝາກເງິນກໍໃຫ້ໝູ່ເພື່ອນມາບ່ອນວ່າທຸລະກຳຢູ່ບ່ອນນີ້, ກົດເຂົ້າໄປເລີຍ. ມັນຈະມີຄຳວ່າອັນນ່າ ຝາກຕົວນີ້ເນາະ. ເຕືອນອີກອັນໜຶ່ງ ໃນການຝາກຫຼືການຖອນນະ, ການຝາກນະ ແນະນຳໃຫ້ໝູ່ເພື່ອນຈະຕ້ອງອັນນ່າ ອັບໂຫຼດເອກະສານຫຍັງຕ່າງໆ ໃຫ້ຄົບຖ້ວນເນາະ. ຢ່າງເຊັ່ນ ອີຫຍັງ ເຮົາຢືນຢັນຕົວຕົນເນາະ ໃຫ້ຜ່ານລຽບຮ້ອຍຈຶ່ງຝາກເຂົ້າເນາະ. ສົມມຸດວ່າເຮົາຢືນຢັນຕົວຕົນບໍ່ຜ່ານ ເຮົາຝາກເງິນເຂົ້າໄດ້ ແຕ່ໃນການຖອນຈະຖອນບໍ່ໄດ້ເດ້ໝູ່ເພື່ອນເນາະ. ມາອັນນີ້ມັນຈະມີຫຼາກຫຼາຍເລີຍເນາະ, ຈະມີບັດເຄຣດິດ ວີຊາ ອີຫຍັງຕ່າງໆເນາະ. ແຕ່ຕົວນີ້ຂ້າພະເຈົ້າຈະແນະນຳເປັນຝາກເງິນເຂົ້າບັນຊີທະນາຄານໂດຍຕົງ ກໍຄືບັນຊີທະນາຄານການຄ້າເນາະ. ໝູ່ເພື່ອນເລື່ອນລົງລຸ່ມ ໃຫ້ໝູ່ເພື່ອນຄລິກຢູ່ບ່ອນນີ້. ຕົວນີ້ຈະເປັນທະນາຄານການຄ້າເນາະ, ກົດເຂົ້າໄປເລີຍ ຄືເປັນສະກຸນເງິນກີບເນາະ ຕົວນີ້. ຫຼັງຈາກນັ້ນໝູ່ເພື່ອນເລື່ອນລົງມານະ ຢູ່ບ່ອນນີ້ ໝາຍເລກບັນຊີນະ. ຖ້າໝູ່ເພື່ອນຍັງບໍ່ມີ ມັນຈະບໍ່ມີເດ້ຕົວນີ້ນະ, ໝູ່ເພື່ອນຈະຕ້ອງສະໝັກເມື່ອກີ້ນີ້ທີ່ຂ້າພະເຈົ້າໄດ້ແນະນຳໄປເນາະນະ. ມັນຈະມີ ຖ້າຫາກວ່າເຮົາມີຫຼາຍບັນຊີ ມັນກໍຈະໂຊ. ຕົວນີ້ສົມມຸດວ່າຂ້າພະເຈົ້າຈະໃສ່ບັນຊີນີ້ນະ, ສົມມຸດ ດຽວຄລິກເຂົ້າໄປນີ້ ຈຳນວນເງິນຢູ່ຊ່ອງນີ້, ຈຳນວນເງິນກໍຄືຂັ້ນຕ່ຳ 50 ຫຼຽນໝູ່ເພື່ອນເນາະ, 50 ຫຼຽນ. ຄລິກເຂົ້າໄປເປັນ 50. ຕົວນີ້ຖ້າຫາກວ່າໃຜອັນນ່າ ເປີດເປັນບັນຊີເຊັນນະໝູ່ເພື່ອນ, ຖ້າເປີດເປັນບັນຊີເຊັນ ສົມມຸດວ່າໝູ່ເພື່ອນເລືອກເປັນອັນນ່າ ເລເວີເຣຈ 1 ຕໍ່ 100 ເນາະ, ກໍໃຫ້ໝູ່ເພື່ອນເອົາ 50 ໄປຄູນ 100 ແລ້ວກໍມາຂຽນໃສ່ຈຳນວນຢູ່ບ່ອນນີ້ເນາະ ຈຶ່ງຈະຖືກ. ສະເພາະບັນຊີເຊັນເດີ, ຕົວນີ້ຂ້າພະເຈົ້າເປັນບັນຊີສະແຕນດາດ. ຫຼັງຈາກນັ້ນເນາະ ທະນາຄານ ຂໍອະໄພ ຕົວນີ້ນະ ມັນຈະມີນີ້ ຕົວນີ້ໝູ່ເພື່ອນຈຳເປັນເລີຍ, ໝູ່ເພື່ອນຈະຕ້ອງແຊັດຫາເບີນີ້ເນາະ, ແຊັດຫາເບີນີ້ ແລ້ວກໍບອກລາວວ່າຂ້ອຍຕ້ອງການເງິນເຂົ້າ, ຕ້ອງການໂອນເງິນເຂົ້າຫຍັງປະມານນີ້, ຈະຕ້ອງແຊັດຫາເບີນີ້ເນາະໝູ່ເພື່ອນ. ແລ້ວກະເມື່ອເພິ່ນໂອນ ແລ້ວກະແຈ້ງເລກບັນຊີໃຫ້ທາງເບີນີ້ເນາະ ລາວຈະໂອນເງິນເຂົ້າໃນລະບົບ. ໂຕນີ້ຖາມວ່າເປັນຫຍັງຈຶ່ງຕ້ອງຜ່ານບຸກຄົນເນາະ ກະແລ້ວແຕ່ ຂ້າພະເຈົ້າຄິດວ່າໃນການໂອນເງິນເນາະ ເຮົາບໍ່ຈຳເປັນຕ້ອງໂອນຜ່ານບຸກຄົນເນາະ ໃນປົກກະຕິຫັ້ນນະ ແຕ່ອັນນີ້ເຂົາເຈົ້າໃຫ້ໂອນຜ່ານບຸກຄົນເນາະ ຊຶ່ງເປັນຄົນລາວໂດຍຕົງເນາະ ແລ້ວກະບໍ່ແນະນຳໃຫ້ໂອນຫຼາຍເນາະ ແຕ່ຖ້າໃຜຢາກເຕີມຫຼາຍໆກະໄດ້ເລີຍເນາະ ເພາະວ່າຄະແນນບລັອກນີ້ກະໂອເຄຢູ່ເນາະ. ໝາຍເຫດສຳຄັນ ໂຕນີ້ໝູ່ເພື່ອນແນະນຳໃຫ້ໝູ່ເພື່ອນເອົາເລກບັນຊີໂຕນີ້ ເລກບັນຊີຂອງໝູ່ເພື່ອນຫັ້ນນະມາໃສ່ເນາະ ເອົາໂຕນີ້ມາໃສ່ເລີຍ ຢ່າງເຊັ່ນວ່າໃສ່ເປັນ ຂ້າພະເຈົ້າເປັນ 1 2 3 4 ເທົ່າໃດ 1 2 3 4 ເທົ່າໃດ 776 ເນາະ 776. ຫຼັງຈາກນັ້ນກໍໃຫ້ໝູ່ເພື່ອນກົດຄຳວ່າສົ່ງ ຂໍອະໄພ ກົດຄຳວ່າສົ່ງຢູ່ບ່ອນນີ້ໄດ້ເລີຍ. ນີ້ ຫຼັງຈາກນັ້ນມັນຈະພາເຮົາມາໜ້າແບບນີ້ນະ ໂຕນີ້ຂ້າພະເຈົ້າຈະໄດ້ບັງໄວ້ນະ ຈະໄດ້ບັງໄວ້. ຈາກນັ້ນໝູ່ເພື່ອນເລື່ອນລົງລຸ່ມເລີຍ ຢູ່ບ່ອນນີ້ໝູ່ເພື່ອນ ມັນຈະມີຄຳວ່າ Payment Method ເນາະ ໝູ່ເພື່ອນຄລິກເຂົ້າ ຄລິກເຂົ້າ. ຫຼັງຈາກນັ້ນມັນຈະມີຄຳວ່າ ໂຕນີ້ເນາະ ສະກຸນເງິນກີບ Bank Card ນີ້ ໝູ່ເພື່ອນຄລິກເຂົ້າໄປເລີຍ. ຫຼັງຈາກນັ້ນກໍໃຫ້ໝູ່ເພື່ອນກົດ Confirm ນີ້ ຫຼັງຈາກນັ້ນມັນຈະເປັນລາຍລະອຽດມາແບບນີ້ ໂຕນີ້ເນາະ ໝູ່ເພື່ອນ ໃຫ້ໝູ່ເພື່ອນ Copy ບັນຊີໂຕນີ້ເນາະ ກໍຄື Copy ໂຕນີ້ເນາະ ໝູ່ເພື່ອນ Copy ໄດ້ເລີຍ Copy ນີ້. ຫຼັງຈາກນັ້ນໝູ່ເພື່ອນກໍເຂົ້າໄປບັນຊີ ຂໍອະໄພ ເຂົ້າໄປ BCL One ເນາະ BCL One Bank ນີ້ນະ ເຂົ້າໄປເລີຍ ແລ້ວກໍທຳການໂອນເນາະ ເອົາຕົວເລກບັນຊີໂຕນີ້ໃສ່ ຊື່ບັນຊີໂຕນີ້ນະ ໝູ່ເພື່ອນ ເປັນຊື່ບັນຊີ. ເມື່ອກີ້ແມ່ນຂ້າພະເຈົ້າຈະຝາກແມ່ນ 50 ຫຼຽນເນາະ ແລ້ວກະໂຕນີ້ມັນບອກໃຫ້ເຮົາໂອນນີ້ 50 ຫຼຽນ ມັນຈະຄິດໃຫ້ເຮົາໂອໂຕ້ເປັນເງິນກີບ ກໍຄື 815,500 ກີບເນາະ ປະມານນີ້. ຢູ່ດ້ານລຸ່ມນີ້ມັນຈະມີເວລານີ້ໝູ່ເພື່ອນ ເວລາໃຫ້ເຮົາໄປໂອນນະເນາະ. ຫຼັງຈາກນັ້ນໝູ່ເພື່ອນ Copy ຢ່າງອັນນີ້ເນາະ Copy ບັນຊີໂຕນີ້ໄປແລ້ວ ທຳການໂອນ ແລ້ວກະແຄປຈໍໂຕທີ່ລາຍການທີ່ເຮົາການໂອນຫັ້ນເນາະ ສົ່ງໃຫ້ບັນຊີ ຂໍອະໄພ ສົ່ງໃຫ້ເບີໂທຜູ້ທີ່ຂ້າພະເຈົ້າແນະນຳໄປເມື່ອກີ້ຫັ້ນເນາະ ສົ່ງໃຫ້ລາວເບິ່ງ ແລ້ວກະແຈ້ງເລກບັນຊີ ແລ້ວກະ ID ຫັ້ນນະ ສົ່ງໃຫ້ລາວເນາະ. ດຽວຂ້າພະເຈົ້າຈະໃຫ້ເບິ່ງຕົວຢ່າງເດເນາະ ຂ້າພະເຈົ້າ ລາວຈະ confirm ມາເນາະ ໃນ MT5 ເນຍ ສຳລັບຂອງຂ້າພະເຈົ້າເນາະ ລາວບອກວ່າ ລົບກວນລູກຄ້າກວດສອບໄດ້ເລີຍເຈົ້າ. ແລ້ວກະເຮົາສົ່ງອີ່ຫຍັງຕ່າງໆໃຫ້ລາວແລ້ວເນາະ ແລ້ວລາວກໍຈະໂອນເງິນເຂົ້າພອດໃຫ້ເຮົາ ແລ້ວລາວກໍບອກວ່າໃຫ້ເຮົາເຂົ້າໄປເບິ່ງໄດ້ເລີຍເນາະ ຈະໄວໂຕນີ້ນະ ຈະບໍ່ຊ້າໝູ່ເພື່ອນ ຖ້າຫາກວ່າລາວຕອບໄດ້ເນາະ ໂອເຄ ຈະໄວ ຈະບໍ່ດົນເນາະ. ຫຼັງຈາກນັ້ນໃນໜ້ານີ້ນະ ໝູ່ເພື່ອນສາມາດກົດຍ້ອນກັບໄດ້ເລີຍເນາະ ກົດຍ້ອນກັບໄດ້ເລີຍ. ຫຼັງຈາກທີ່ເຮົາກົດຍ້ອນກັບມາໜ້າທຳອິດແລ້ວນະ ໝູ່ເພື່ອນກໍໄປກວດເບິ່ງວ່າ MT4 ຫຼື MT5 ນະ ຍອດເງິນນະມັນເຂົ້າບໍ່ນະ. ຖ້າບໍ່ເຂົ້າກໍແຊັດຫາຜູ້ເບີໂທຫັ້ນເນາະ ຖ້າມັນເຂົ້າມັນກໍຈະມີຈຳນວນເງິນຫັ້ນນະ. ຢ່າງເຊັ່ນໂຕນີ້ ຂ້າພະເຈົ້າເຕີມເຂົ້າເນາະ ໂຕນີ້ຈະເປັນ leverage ຖ້າໝູ່ເພື່ອນຈະປ່ຽນ leverage ກະເລືອກບັນຊີ ແລ້ວກະໃສ່ໂຕນີ້ເລີຍເນາະ ມັນຈະມີການ ນີ້ ເລືອກໂຕນີ້ ບັນຊີ ເລືອກ leverage ໄດ້ເລີຍ. ຫຼັງຈາກນັ້ນກະໝູ່ເພື່ອນກົດໂຕນີ້ ແລ້ວກະຢືນຢັນການແກ້ໄຂເນາະ ຖ້າໝູ່ເພື່ອນຢາກຈະປ່ຽນ leverage ຫັ້ນນະ. ແລ້ວກະລະຫັດຜ່ານ ຖ້າໝູ່ເພື່ອນຢາກຈະປ່ຽນ ກະໃຫ້ໝູ່ເພື່ອນກົດຢູ່ບ່ອນກະແຈນີ້ ໝູ່ເພື່ອນກໍປ່ຽນລະຫັດຜ່ານໄດ້ເລີຍເນາະ. ສ່ວນຂ້າພະເຈົ້າບໍ່ປ່ຽນລະ. ຢ່າລືມວ່າລະຫັດຜ່ານກັບບັນຊີ ເລກ ID ຫັ້ນນະ ໄປເອົາຢູ່ໃນ Gmail ເນາະ ໝູ່ເພື່ອນໄປເອົາຢູ່ໃນ Gmail ເດີ. ກະການຝາກເງິນກີບເຂົ້າໂບຣກເກີ Vantex Market ນີ້ກະເສັດສິ້ນພຽງເທົ່ານີ້ເນາະ ໝູ່ເພື່ອນ. ຖ້າໝູ່ເພື່ອນຜູ້ໃດທີ່ບໍ່ເຂົ້າໃຈຂັ້ນຕອນໃດ ກໍສາມາດທັກມາຫາເບີຂ້າພະເຈົ້າໄດ້ ດຽວຈະໃສ່ເບີໃຫ້. ແນະນຳເລີຍ ຂ້າພະເຈົ້າ ໂຕນີ້ບໍ່ແມ່ນ ຂ້າພະເຈົ້າບໍ່ແມ່ນ IB ນະ ວ່າຂ້າພະເຈົ້າພຽງແຕ່ແນະນຳ ແນະນຳເທົ່ານັ້ນ, ຂ້າພະເຈົ້າບໍ່ແມ່ນ IB ເດີໝູ່ເພື່ອນ. ຖ້າໃຜຢາກປຶກສາກະປຶກສາໄດ້ເນາະ. ແລ້ວກະສຸດທ້າຍເລີຍກະຂໍຝາກອີກເທື່ອໜຶ່ງເນາະ, ກະຂໍຝາກໝູ່ເພື່ອນກົດ Subscribe ກົດຕິດຕາມໄວ້ເນາະ ເພື່ອຕອນທີ່ຂ້າພະເຈົ້າອັດຄລິບລົງໃໝ່ໆ ຈະແຈ້ງເຕືອນໝູ່ເພື່ອນແບບທັນທີເລີຍເນາະ, ແລ້ວກະເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບດີໆຕໍ່ໄປເນາະ. ພົບກັນຄລິບໜ້າ, ສຳລັບຄລິບນີ້ກະສະບາຍດີ.